ມື້ນີ້ບ່າວຫວ່າງກໍຊິມາສວນມາເບິ່ງເນາະ ສວນຜົງສວນຜັກເພິ່ນເນາະ ມື້ນີ້ ສວນຜັກເພິ່ນກໍມີຫຍັງເພີ່ມເຕີມແດ່ບໍ່? ເດີ່ນເຮືອນເພິ່ນນີ້ສະອາດງາມຕາເດ້ພີ່ນ້ອງ ສະອາດຫຼາຍພຸ້ນ ຫຼັກເສົາ ອັນນີ້ເສົາເພິ່ນບໍ່ ຫຼືວ່າເສົາໃຜເນາະ? ນີ້ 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 ເສົາເພິ່ນເນາະ ເພິ່ນຂາຍບໍ່ ຫຼືວ່າເສົາອີ່ຫຍັງລະຕອນນີ້? ນີ້ ໂອ້ ເພິ່ນອັນນີ້ ນີ້ ເພາະວ່າອັນນີ້ເພິ່ນຊິເຮັດສວນຂອງເພິ່ນເອງເນາະ ເພິ່ນຊິເຮັດເດີ່ນບ້ານຂອງເພິ່ນ ຕົ້ນມະມ່ວງເພິ່ນກໍເລີ່ມໃຫຍ່ແລ້ວທຸກຄົນ ພີ້ ຕົວພີ້ເພິ່ນຕັດໄວ້ບໍ່? ບ່າວຫວ່າງກໍໄດ້ເຂົ້າມາອັບເດດໃຫ້ FC ເບິ່ງເດີ ສວນຜັກສວນຄົວ ນີ້ເດ້ ນີ້ກະຖັງຂີ້ເຫຍື້ອເພິ່ນນີ້ ໂອ້ຍ ສາວລອຍຄືມີໄດ້ເນາະ ຄັນສາວລອຍໄດ້ແບບນີ້ກໍໂອເຄຢູ່ ນີ້ເດ້ ເປັນກະຖັງເນາະ ຖັງໃສ່ຂີ້ເຫຍື້ອ ເອົ້າ ດຽວພາມາສ່ອງອັນນີ້ເພິ່ນ ສວນຄົວເພິ່ນເດ້ພີ່ນ້ອງ ປາຕິໂທ ໝາກໂທເພິ່ນ ໂອ້ ແມ່ນເພິ່ນເລີກກິນສາລີເພິ່ນນີ້ທຸກຄົນ ຕົ້ນກ້ວຍກໍມີ ສາລີກໍມີເນາະ ໝາກຕົງໝາກແຕງ ໝາກເລັ່ນ ພຸ້ນໝາກຖົ່ວເພິ່ນເຫັນບໍ່? ໝາກຖົ່ວເຕັມເລີຍທຸກຄົນ ຫຼາຍອີ່ຫຼີເນາະ ໄປ ໄປ ດຽວມາຍ່າງເບິ່ງທາງພີ້ອີກ ຫາກະເຮົາມາເນາະ ບໍ່ໄດ້ມາແຕ່ດົນແລ້ວເດ້ພີ່ນ້ອງ ຂໍກຳລັງໃຈຜູ້ລະໜຶ່ງກຳລັງໃຈເດີ FC ເດີເນາະ FC ສາວແດງເນາະ ເປັນກຳລັງໃຈໃຫ້ເພິ່ນເນາະ ໃນຄົນທີ່ໄດ້ຮັບການຊ່ວຍເຫຼືອວ່າຊັ້ນຊະ ເພິ່ນກໍມີການພັດທະນາໃນດ້ານການຄົວເຮືອນເນາະ ກໍຄືບໍ່ວ່າຈະເປັນເດີ່ນບ້ານເນາະ ເດີ່ນບ້ານ ເຮືອນຊານບ້ານຊ່ອງຕ່າງໆຫັ້ນແຫຼະ ນີ້ຄືສວນຜັກຂອງເພິ່ນເນາະ ເຕົາຖ່ານເພິ່ນ ໄປ ດຽວຊິພາຍ່າງມາເບິ່ງ ນີ້ເຫັນບໍ່ ເຕົາຖ່ານເພິ່ນກໍຕວດໆເລີຍພີ່ນ້ອງເອີຍ ນີ້ ອັນນີ້ຄືເຕົາເພິ່ນເດີ ໂອ້ ເພິ່ນເລີ່ມຈູດໝົດແລ້ວເດ້ທຸກຄົນເນາະ ນີ້ແມ່ນເພິ່ນຊິອັດແລ້ວແມ່ນຈັກ ອັນນີ້ ເພິ່ນອັດນີ້ເພິ່ນກໍຊິໄດ້ຈົກແລ້ວໃນຂັ້ນຕອນຕໍ່ໄປນີ້ເນາະ ອັນນີ້ຄືຄວັນມັນເລີ່ມໝົດແລ້ວເດ້ນີ້ ຄວັນມັນເລີ່ມໝົດ ນີ້ກໍຄືມັນໄໝ້ໝົດເນາະ ຢູ່ລາວເຮົານີ້ຍັງນິຍົມກັນແບບຈູດຖ່ານແບບນີ້ເດີທຸກຄົນເດີ ອັນນີ້ຄືຖ່ານເຕົາເນາະ ຫຼືວ່າເຕົາຖ່ານເນາະ ອີກຢ່າງໜຶ່ງກໍຄືເຕົາຖ່ານທີ່ເອົາໄປດັງໄຟຫັ້ນນະທຸກຄົນ ກໍຈະໃສ່ແບບນີ້ເນາະ ຄັນບໍ່ເຮັດແບບນີ້ກະບໍ່ໄດ້ທຸກຄົນ ແຕ່ວ່າຢູ່ລາວນີ້ຍັງເຜົາຖ່ານໄດ້ຢູ່ເດີ ເປັນສິນຄ້າກໍຄືສອບໜຶ່ງ 18,000 ກີບ ຫຼື 20,000 ກີບ ຖ້າຕີເປັນເງິນບາດກະບໍ່ຫຼາຍດອກທຸກຄົນເນາະ 18,000 ກະບໍ່ຮອດ 40 ບາດຊ້ຳທຸກຄົນເນາະ ບໍ່ຮອດ 40 ບາດຊ້ຳເນາະ ຄົນລາວຍັງນິຍົມກັນທຳແບບນີ້ນະທຸກຄົນເນາະ ຍັງພາກັນເຜົາຖົງເຜົາຖ່ານອີ່ຫຍັງໄດ້ປົກກະຕິເນາະ ທາງນີ້ຫັ້ນ ສວນຜັກສວນຄົວເພິ່ນກະປູກຝັງຮຽບຮ້ອຍ ເພິ່ນນອນຕຸ່ມໜຶ່ງໂລດແມ່ນບໍ່? ຕິໂທ ແມ່ນແລງແທ້ໆເລີຍ ບໍ່ອອກເລີຍ ບໍ່ອອກແທ້ໆ ແນວຊິ ບໍ່ອອກທີ່ໝູ່ຄືເກົ່າ ແນວຊິເສຍເງິນແທ້ເນາະແບບນີ້ ເສຍກໍໄດ້ໄດ໋ ເນາະຄຳຕາເນາະ ແນວຊິເສຍເງິນແທ້ບໍ່ນ້ອງ ບາດນີ້ເນາະ ເອີຍ ຈາໂດຍກັບເພິ່ນແລ້ວເດ້ ຄຳຕານີ້ເດ້ ຈາໂດຍແລ້ວບໍ່? ຍັງບໍ່ທັນກິນໂດຍເດນີ້ ເອີ ຍຳເຂົ້າບໍ່? ຍັງບໍ່ທັນກິນເຂົ້າ ເອີ ມີແຕ່ກິນນົມ ໂອ້ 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 3 ເດືອນແລ້ວ ເອີ 3 ເດືອນຍັງກິນນົມຢູ່ ເຂົາໃຫ້ກິນເຂົ້າ 6 ເດືອນພຸ້ນ ໂອ້ 6 ເດືອນຍັງກິນເຂົ້າ ເອີ 3 ເດືອນນີ້ຍັງກິນນົມ ພໍ່ແມ່ພີ່ນ້ອງ ມັນມີຮັດແຮນລະບໍ່ ພາຍຜູກແຂນ? ຮັດແລ້ວ ເອີ ບໍ່ໄດ້ຮັດ ເອີ ຢ່າວ່າມັນຮັດເລີຍ ເບິ່ງ ເພື່ອວ່າມັນຮັດ ເນາະ ຊ່ຳນີ້. ຄຳຕາ ຄຳຕາ ຄັນຢືນແລ້ວເພິ່ນມີໄຫ້ແລ້ວເນາະ. ໝົດມື້ ໝົດມື້ເລີຍ. ມີແອບມີໄຫ້. ຖ້າເພິ່ນນອນນີ້ ເອີຍ ຢ່າໄຫ້ເນາະ ດິນແດວໆແລ້ວເພິ່ນ. ເນາະ ຄຳຕາເນາະ ຢູ່ນຳພໍ່ກໍມີໄຫ້. ຢູ່ນຳພໍ່ກໍມີໄຫ້ທຸກຄົນ ຢູ່ໄດ້ເສີຍ. ຂໍແຕ່ເຮີຢືນ ຄັນນັ່ງລະບໍ່ໄດ້ເພິ່ນນະ. ເມື່ອຍຢູ່ຕິ. ນີ້ຄືບ້ານສາວແດງ ບ້ານບ່າວແຕງ ພໍ່ແມ່ພີ່ນ້ອງ. ມື້ນີ້ມີເຫັນບ່າວລາວບໍ່ມື້ນີ້? ບໍ່ ເພິ່ນມາຕັ້ງແຕ່ມື້ກ່ອນພຸ້ນ. ວານນີ້. ໂອ້ ວານນີ້. ໄດ້ຍິນວ່າເພິ່ນມີໂຊກໃຫຍ່ ກໍເລີຍວ່າເບິ່ງ ພາກັນເຮົາໄປຫາກ່ອນນະບ່າວນົງ ວ່າຊັ້ນ. ເພິ່ນໄດ້ເພິ່ນເລີຍເດ້ ເພິ່ນໄດ້ລາງວັນໃຫຍ່ ມີຈັກແລ້ວວ່າ ກໍເລີຍພາກັນເຮົາມາເບິ່ງທຸກຄົນ. ອັນນັ້ນລັກໂຮເຈົ້າບໍ່ນະ? ໂດຍ ຊິພັງເສີຍຢູ່ນະຫັ້ນເລີຍ. ຊື້ເຂົາບໍ່? ໂອ້ ຊື້ເຂົາບໍ່? ເຂົາຂາຍຫຼັກເທົ່າໃດຢູ່ພີ້? ຫຼັກຫົວນີ້ ຫຼັກຫົວນີ້ ຮອດບໍ່ 7-8 ພັນ 10 ພັນ ກວ່າ. ໂຕ ອັນນັ້ນໄດ້ແຕ່ຫຼັກໄມ້ແດງເນາະ. ໄມ້ນ້ອຍບໍ່? ກໍຫຼາຍຫຼັກເຕີບຢູ່ໄດ໋ພີ່ນ້ອງ. ແມ່ນຊິເຮົາຮອດສາວບໍ່ຮູ້ຈັກ. ພັງໄປນຳແນ່ແລ້ວນະ ລາວກໍພັງໄປນຳແນ່ແລ້ວ. ບໍ່ມີລົດໄຟເດ້. ເອົາມາແຕ່ສອງສາມຫຼັກ. ເອົາມາເທື່ອນ້ອຍເນາະ ແບະມາເທື່ອນ້ອຍ. ຖືໄມ້ນະ ໃສ່ໃນລົດສອງສາມ. ມັນຊິໃສ່ຫຼາຍບໍ່ໄດ້ ໜັກລົດອີກ. ຕ້ອງຖືມາເທື່ອນ້ອຍເນາະ. ໂອ້ ແຕ່ນີ້ກໍເພິ່ນກອງໄວ້ຫຼາຍອັນແລ້ວ ພໍ່ແມ່ພີ່ນ້ອງ. ມາເທື່ອໜ້ານີ້ໜ້າຈະແລ້ວແຫຼະ ໂຫ ເພິ່ນນີ້ນະ ເບິ່ງຄັກແລ້ວນີ້. ພັງຈອດເພິ່ນເລີຍບໍ່ ຫຼືວ່າເຮັດທາງເຂົ້າມາອີກ? ບໍ່ ຈອດເລີຍ. ໂອ້ ຈອດເລີຍ ມີທາງເຮົາແຕ່ທາງດຽວນີ້ເນາະ. ເພາະວ່າຂ້າງນັ້ນກະດິນເພິ່ນເນາະ. ຢູ່ຫັ້ນກະລັກພຸ້ນ ຢູ່ຫັ້ນກະກອງໄວ້. ໂອ້ ບັດນັ້ນກະຊິຂົນມາໃສ່ພຸ້ນລະສຸດພຸ້ນແຫຼະເນາະ. ລຽນ ຈົນສຸດ. ຄັນລັກນ້ອຍມັນພັດງົວຄວາຍມັນເຫົ່າໄດ້ເນາະ. ມັນບືນເຫົ່າ ຕຳເຫົ່າ ແບບວ່າ ຮັບປະກັນເລີຍ. ຄັນເຮົາໄດ້ເງິນໄດ້ຄຳຊື້ນ້ຳມາຈັບມາໃສ່ກະແລ້ວເລີຍບັດນີ້ເນາະ. ມີແຕ່ໄຂອັດແບບສະດວກສະບາຍເລີຍໄດ໋ພີ່ນ້ອງເອີຍ. ອັນນີ້ທີ່ວ່າໄດ້ຫຼັກກໍມີແຫຼະ. ຄ່ອຍຕັດມາເທື່ອນ້ອຍແມ່ນບໍ່? ເວລາມີເງິນຕັດເອົາ ໃສ່ນ້ຳມັນ. ອັນນີ້ລະ ມາຕັດຟືນຕັດອີ່ຫຍັງກະ ຕັດຟືນເຂົ້າເຕົານີ້ຄ່ອຍເອົາມາເທື່ອນ້ອຍບໍ່? ເພາະວ່າບໍ່ມີລົດເນາະ. ໂດຍ ຄ່ອຍແກ່ມາເທື່ອນ້ອຍ ພີ່ນ້ອງເອີຍ. ນີ້ຄືແບບນີ້. ໂອ້ ໃສ່ລໍ້ມັນຢູ່ ລໍ້ຕົວນີ້. ໃສ່ລໍ້ຍູ້ເອົາ ໃສ່ລໍ້ເຂັນເດ້ພໍ່ແມ່ພີ່ນ້ອງ ລໍ້ຕີນດຽວ. ອັນນີ້ໄກ່ເຈົ້າບໍ່ນີ້? ໂດຍ. ນີ້ສົມມຸດທົບເລີນ ສົມມຸດທົບເລີນ ສົມມຸດທົບເລີນ. ນີ້ມັນ ປ້າ ເຈົ້າໄປໃສໝົດ? ໂອ້ ຄັກອີ່ຫຼີເນາະ ວ່າໂຕແມ່ຫັ້ນນະ. ເຈົ້າໄປໄຂ່ ມັນໄຂ່ຢູ່ເຊີນະ. ໂອ້ ໄຂ່ຢູ່ພຸ້ນ ເຮັດໄວ້ແລ້ວຫັ້ນ. ໂອ້ ໄຂ່ຢູ່ອັນເຮືອນມັນຂ້າງແນ່ບໍ່? ຢູ່ເຮືອນມັນຂ້າງແນ່ພຸ້ນ ໜ່ວຍໜຶ່ງແລ້ວ. ວານນີ້ກໍໄປ. ມີແຕ່ໄກ່ໂອກໆເດ້ພຸ້ນ. ຢູ່ພຸ້ນກໍແມ່ນບໍ່ ຢູ່ທາງພຸ້ນ? ບໍ່ມີ ແມ່ນແຕ່ໂຕນີ້. ອັນນີ້ລູກ ໂຕນີ້ແມ່ນ ເອົາສີຂາວນີ້. ສີຂາວ. ມີແຕ່ໄກ່ໂອກ ໄປໝົດ. ໂຕອັນສອງໂຕນີ້ລູກມັນບໍ່ນີ້? ລູກມັນສອງໂຕ. ມີແຕ່ໄກ່ໂອກເລີຍພີ່ນ້ອງເອີຍ. ໄກ່ເຈົ້າບໍ່ໄດ້ເປັນຜາກເປັນເພິ່ນເລີຍແມ່ນບໍ່? ມາລ້ຽງໄກ່ສະດວກສະບາຍເດ້ ເດີ່ນເຫີນກວ້າງພີ່ນ້ອງ. ມັນເຫົ່າບ່ອງຜາກເຫົ່າກີ້ໜຶ່ງນັ້ນໝົດ. ເພິ່ນເລີຍຢູ່ນອກແລ້ວແມ່ນວ່າລ້ຽງໄດ້ນະ. ຄືກັນຫຼືເປົ່າ? ແມ່ນນະ. ໄປທຸກຄົນ ດຽວວິດີໂອໜ້າພໍ້ກັນໃໝ່ເດີພີ່ນ້ອງ. ສະບາຍດີບ່າວແຕງ. ສະບາຍດີ. ໂດຍໆ ຄຳຕາ ຄຳຕາ ບາຍບາຍ ບາຍບາຍ. ມື້ໜ້າຊິມາຫຼິ້ນນຳເມີເດີ. ບາຍບາຍ. ແນມເບິ່ງຄັກອີ່ຫຼີ. ບໍ່ໄດ້ໄປຫຼິ້ນນຳເອື້ອຍບຸນເພັງບໍ່? ບໍ່. ຮະ? ມັນໄກ. ໄປຫຼິ້ນນຳເອື້ອຍບຸນເພັງແດ່ເດີ. ເພື່ອຊິໄປຫາກັນກໍຍາກນະພີ່ນ້ອງເອີຍ. ໄປ ໃນວິດີໂອໜ້າພໍ້ກັນໃໝ່ທຸກຄົນ.